ຮອງປະທານຄະນະກຳມະການປົກຄອງແຂວງຜົ້ງສາລີ ຜູ້ຊີ້ນຳວຽກງານວັດທະນະທຳສັງຄົມແຂວງ, ລົງຊີ້ນຳວຽກງານສາທາລະນະສຸກແຂວງ ຕອນເຊົ້າວັນທີ 20 ມັງກອນ 2026 ນີ້ ທີ່ຫ້ອງປະຊຸມຂອງພະແນກສຶກສາທິການ ແລະ ກິລາແຂວງຜົ້ງສາລີ. ທ່ານ ອູຄຳ ຕຸລາພັນ ກຳມະການປະຈຳພັກແຂວງ, ຮອງປະທານຄະນະກຳມະການປົກຄອງແຂວງ, ຜູ້ຊີ້ນຳວຽກງານຂົງເຂດວັດທະນະທຳສັງຄົມຂັ້ນແຂວງ ໄດ້ລົງເຄື່ອນໄຫວ ແລະ ຊີ້ນຳວຽກງານສາທາລະນະສຸກແຂວງຜົ້ງສາລີ, ໂດຍໄດ້ຮັບການຕ້ອນຮັບຈາກທ່ານ ດຣ ໄຊນຸພາບ ສຸຈັນ ກຳມະການພັກແຂວງ, ຫົວໜ້າພະແນກສາທາລະນະສຸກແຂວງ, ມີຄະນະພະແນກ ຕະຫຼອດຮອດພະນັກງານລັດຖະກອນພາຍໃນພະແນກສາທາລະນະສຸກແຂວງຜົ້ງສາລີເຂົ້າຮ່ວມ. ທ່ານ ດຣ ໄຊນຸພາບ ສຸຈັນ ກຳມະການພັກແຂວງ, ຫົວໜ້າພະແນກສາທາລະນະສຸກແຂວງ ໄດ້ລາຍງານຫຍໍ້ສະພາບການຈັດຕັ້ງປະຕິບັດວຽກງານສາທາລະນະສຸກແຂວງໄລຍະຜ່ານມາ, ເຊິ່ງທົ່ວແຂວງມີສະຖານທີ່ບໍລິການດ້ານສຸຂະພາບທັງໝົດ 60 ແຫ່ງ, ໂຮງໝໍແຂວງໜຶ່ງແຫ່ງ ມີ 70 ຕຽງນອນ, ໂຮງໝໍທະຫານແຂວງໜຶ່ງແຫ່ງ ມີ 30 ຕຽງນອນ, ໂຮງໝໍເມືອງຫົກແຫ່ງ ມີ 110 ຕຽງນອນ, ສຸກສາລາ 52 ແຫ່ງ ມີ 156 ຕຽງນອນ, ມີຫ້ອງກວດພະຍາດຈຳນວນໜຶ່ງ, ມີຮ້ານຂາຍຢາ 71 ຮ້ານ, ມີພະນັກງານລັດຖະກອນທັງໝົດ 573 ຄົນ, ຍິງ 380 ຄົນ, ພະນັກງານອາສາສະໝັກ 110 ຄົນ, ມີອາສາສະໝັກບ້ານທີ່ເຄື່ອນໄຫວ 1065 ຄົນ, ຍິງ 462 ຄົນ. ໄລຍະຜ່ານມາ, ຄະນະພະແນກໄດ້ເອົາໃຈໃສ່ຊີ້ນຳນຳພາໃນການຈັດຕັ້ງປະຕິບັດແຜນພັດທະນາວຽກງານສາທາລະນະສຸກ, ໂດຍການຮັບປະກັນການສະໜອງການບໍລິການສຸຂະພາບຢ່າງທົ່ວເຖິງ, ມີຄຸນນະພາບ ແລະ ຍຸຕິທຳເທື່ອລະກ້າວ, ເພື່ອແນໃສ່ໃຫ້ປະຊາຊົນບັນດາເຜົ່າເຂົ້າເຖິງການບໍລິການຕາມເຈັດແຜນງານທີ່ກະຊວງສາທາລະນະສຸກວາງອອກ, ເຊິ່ງຕີລາຄາການບັນລຸຄາດໝາຍ 11 ຕົວຊີ້ວັດ ປະຈຳປີ 2025 ມີເຈັດຕົວຊີ້ວັດທີ່ສາມາດບັນລຸ ແລະ ມີສີ່ຕົວຊີ້ວັດທີ່ບໍ່ສາມາດບັນລຸ. ພ້ອມນີ້ບັນດາທ່ານທີ່ເຂົ້າຮ່ວມ ໄດ້ມີຄຳເຫັນແລກປ່ຽນບົດຮຽນການຈັດຕັ້ງປະຕິບັດວຽກງານສາທາລະນະສຸກນຳກັນ. ໃນໂອກາດນີ້, ທ່ານ ອູຄຳ ຕຸລາພັນ ກຳມະການປະຈຳພັກແຂວງ, ຮອງປະທານຄະນະກຳມະການປົກຄອງແຂວງ, ຜູ້ຊີ້ນຳວຽກງານຂົງເຂດວັດທະນະທຳສັງຄົມຂັ້ນແຂວງ ໄດ້ມີຄຳເຫັນ, ເຊິ່ງທ່ານໄດ້ຍ້ອງຍໍຊົມເຊີຍຕໍ່ຜົນງານທີ່ທາງພະແນກສາທາລະນະສຸກປະຕິບັດໄດ້ໃນໄລຍະທີ່ຜ່ານມາ ແລະ ໄດ້ຍົກໃຫ້ເຫັນມູນເຊື້ອການປະຕິບັດ ກາຍເປັນແຂວງເຕົ້າໂຮມ, ເປັນແຂວງວິລະຊົນ ແລະ ສະພາບການສ້າງສາພັດທະນາແຂວງຜົ້ງສາລີຈົນເຖິງປັດຈຸບັນ, ພ້ອມທັງເນັ້ນໃຫ້ເຮັດວຽກງານສຶກສາອົບຮົມການເມືອງແນວຄິດໃຫ້ໜັກແໜ້ນອຸ່ນອຽນ, ເຊື່ອໝັ້ນຕໍ່ການນຳພາຂອງພັກ, ນຳໃຊ້ຄົນດີຄົນເກັ່ງ, ພັດທະນາບຸກຄະລາກອນ, ຍ້ອງຍໍຜູ້ມີຜົນງານ ແລະ ປະຕິບັດຕໍ່ຜູ້ລະເມີດ, ສ້າງຄວາມສາມັກຄີໃຫ້ເປັນປຶກແຜ່ນ, ມີແບບແຜນນຳພາ ໂດຍເຮັດວຽກເປັນໝູ່ຄະນະ, ແບ່ງໃຫ້ບຸກຄົນຮັບຜິດຊອບຢ່າງຈະແຈ້ງ, ຮ່ວມຊີວິດພັກເປັນປົກກະຕິ, ປັບປຸງແບບແຜນວິທີເຮັດວຽກ, ມີການປະຊຸມສະຫຼຸບວຽກງານ ແລະ ສ້າງແຜນຈັດຕັ້ງປະຕິບັດເປັນແຕ່ລະໄລຍະ, ເຊື່ອມຊຶມແນວທາງນະໂຍບາຍຂອງພັກ, ລະບຽບກົດໝາຍຂອງລັດ, ເປັນເຈົ້າການປະຕິບັດໃຫ້ຕົວຊີ້ວັດບັນລຸ, ປະຕິບັດຄຳຂວັນຫ້າດີ ໜຶ່ງພໍໃຈ, ເອົາໃຈໃສ່ວຽກງານສາມສ້າງ, ຊຸກຍູ້ສັງຄົມຮັກສາຄວາມສະອາດ, ຮັກສາສຸຂະພາບ, ປ້ອງກັນພະຍາດ ແລະ ປະສານສົມທົບກັບທຸກພາກສ່ວນ ເພື່ອເຮັດໃຫ້ວຽກງານສາທາລະນະສຸກຂອງແຂວງຜົ້ງສາລີພັດທະນາຂຶ້ນໄປເລື້ອຍໆ.